ແຫ່ເປັນເລື້ອຍ ເຮັດບຸນປະຈຳປີແດ່ ແລ້ວກໍຕໍ່ຍອດເປັນວັນສິນນີ້ແຫຼະເນາະ ໄດ້ 10 20 ຜູ້ລະ 1 ລ້ານ 2 ລ້ານ ຕໍ່ຍອດ ເພາະໂຮງທານເຮົາກໍແລ້ວເນາະ ຈົວເຮົາຫຼາຍ ສະບາຍ ນັ່ງສັນເຂົ້າ ແຕ່ເມື່ອກ່ອນກໍເຫັນຄວາມລຳບາກຂອງຈົວເຮົານັ່ງສັນເຂົ້າເນາະ ປູກນ້ອຍໆ ເດີ ມັນປູກ ໄປເຮັດໂຮງທານຂຶ້ນມາ ເຮັດໂຮງທານຂຶ້ນມາກໍສຳເລັດເນາະ ປີກາຍນີ້ກໍເຮັດບຸນປະຈຳປີເຮົາກໍໄດ້ສະເຫຼີມສະຫຼອງໂຮງທານ ໂຮງທານຫໍສັນສຳເລັດ ເຮືອນຄົວສຳເລັດ ດຽວນີ້ເພິ່ນກຳລັງກ່າວໃສ່ສ້າງກຸຕິ ກຸຕິນ້ອຍອີກເນາະ ກຸຕິນ້ອຍ ແລ້ວກໍຮັບພະພິກຂຸສົງທີ່ມານອນພັກນອນເຊົາ ມາຈາກທິດທັງສີ່ ເອົາສ້າງເສນາສະນະທີ່ຢູ່ອາໄສ ໃຫ້ຄູບາອາຈານໄດ້ພັກໄດ້ອາໄສ ເພາະວ່າເຮົາ ວັດເຮົາເປັນຈຸດສູນລວມ ຈຸດສູນລວມຂອງພະເຈົ້າພະສົງ ເພິ່ນມາວຽກມາງານ ມາປະຊຸມ ມາວຽກຕ່າງໆ ເຮົາກໍຈະໄດ້ມາພັກມາເຊົາ. ສະນັ້ນແລ້ວ ມີກຸຕິຫຼາຍກໍແຮ່ງດີເນາະ ໄວ້ພັກໄວ້ເຊົາ ເພື່ອໃຫ້ເຮົາໄດ້ພັກໄດ້ເຊົາ. ດຽວນີ້ລູກແມ່ຄູໃບ 60 ໂຕເນາະ ເມືອບ້ານແດ່ ເມືອບ້ານ ຊ່ວງນັ້ນ ຊ່ວງນັ້ນ ເມືອວັນຄູ ມາຢາມບ້ານກັນ ມື້ນີ້ວັນສິນພັກເດ້. ຄູບາອາຈານເຮົາກໍຊິໄດ້ໄປລົງໂກຢູ່ບ້ານຫ້ວຍແສງເນາະ ໄປບ້ານຫ້ວຍແສງ ມື້ຊິໄດ້ລົງໂກຢູ່ບ້ານຫ້ວຍແສງ. ເພິ່ນຕັກບາດໄວ້ເນາະ ຢູ່ທາງເຮືອນພຸ້ນເນາະ ໄວ້ຕົວ ເອົາລົງມາເນາະ. ນິມົນເດີ ເດີ ຄູບາອາຈານສຸລິຖາ ອາຈານຊານ ນິມົນເດີ ປູ່ເພິ່ນໃຫ້ນິມົນລົງມານຳກັນອີກ ເອົາສອງຕໍ່ພຸ້ນນະ ສັນເຂົ້າເຮືອນບຸນນະ ມາສັນເຂົ້າຢູ່ວັດອີກເດີ. ເອົາສອງຕໍ່ໂລດ ສອງຜົວໂລດເນາະ ເນາະ ຕໍ່ຍອດເຮົາ ຕົວນັ້ນ ຕົວຂາຍປັດໄຈເຮົາເນາະ ເພາະວ່າບູລະນະນີ້ກະຊ່ວງແລກນີ້ກະຊິເອົາດິນເຂົ້າ ເອົາດິນເຂົ້າກຸຕິຫຼັງໃໝ່ເນາະ ເນາະ ເອົາເຂົ້າອີກ. ອັນນີ້ກໍມີແມ່ອອກ ມຸງຄຸນ ເນາະ ບ້ານໜອງສັງ ມີປັດໄຈຕໍ່ຍອດ 100,000 ກີບ 100,000 ກີບ ແລ້ວກໍພໍ່ແອັດແມ່ນ້ອຍ ພໍ່ອອດເນາະ ຂໍອະໄພ ພໍ່ອອດ ພໍ່ອອດ ທິບອອດ ສ້ອມແປງກະລາລົດນີ້ແມ່ນບໍ່? ແມ່ນບໍ່? ແມ່ນບໍ່? ຂອງສັນ ກໍໄດ້ມາ 100,000 ກີບເນາະ ເພິ່ນຢູ່ບ້ານປາກຄໍ່ ອະນຸໂມທະນາ ສາທຸ ສາທຸ ຄ້ຳບຸນຊູຢູ່ດີມີແຮງ ກຸ້ມຊຸມເຢັນ ຊື້ໄດ້ຂາຍໝານ. ແມ່ຄຳ ບ້ານຫ້ວຍນ້ຳສັນ ຕໍ່ຍອດ 50,000 ກີບ ອະນຸໂມທະນາ ສາທຸ. ແມ່ໝາຍ ພໍ່ເປ ແມ່ໝາຍ ບ້ານປາກຄໍ່ ຕໍ່ຍອດ 100,000 ກີບ ອະນຸໂມທະນາ ສາທຸ. ກາແຟຕື່ມເດີ ແມ່ໝາຍເດີ ລົດເດີ ມື້ນີ້ກໍເອົາເຕັນໄປຫາ ໄປສົ່ງເຕັນ ໄປສົ່ງເຕັນ ກາແຟລົດນຳເດີ ມື້ນີ້ ເພິ່ນນີ້ເປັນຄ່ຳ ເປັນມຸ້ງ.